ສະບາຍດີທຸກຄົນ, ທ່ານຈື່ພວກເຮົາໄດ້ບໍ່? ພວກເຮົາແມ່ນຊຸບເປີຮີໂຣ ໃຫ້ການຊ່ວຍເຫຼືອທາງດ້ານກົດໝາຍ ຈຳປາ ແລະ ໄຊ. ຄັ້ງກ່ອນ, ພວກເຮົາໄດ້ອະທິບາຍກ່ຽວກັບລັດຖະບານລາວໄດ້ຈັດຕັ້ງປະຕິບັດດຳລັດວ່າດ້ວຍການຊ່ວຍເຫຼືອທາງດ້ານກົດໝາຍ ສະບັບປີ 2018 ເຊິ່ງໄດ້ສ້າງຂຶ້ນເພື່ອກຳນົດການໃຫ້ການຊ່ວຍເຫຼືອທາງດ້ານກົດໝາຍ ໂດຍບໍ່ເສຍຄ່າໃດໆສຳລັບຜູ້ທຸກຍາກ ຫຼື ຜູ້ດ້ອຍໂອກາດ ແລະ ບຸກຄົນອື່ນທີ່ມີສິດຕາມດຳລັດດັ່ງກ່າວນີ້. ການໃຫ້ບັນດາຜູ້ຄົນເຫຼົ່ານັ້ນສາມາດເຂົ້າເຖິງຄວາມຍຸຕິທຳ, ສົ່ງເສີມຫຼັກການຄວາມສະເໝີພາບຕໍ່ໜ້າກົດໝາຍ. ສາມາດເຂົ້າເຖິງການໃຫ້ການຊ່ວຍເຫຼືອທາງດ້ານກົດໝາຍໄດ້ຈາກບັນດາການຈັດຕັ້ງ ແລະ ບັນດາຜູ້ໃຫ້ການຊ່ວຍເຫຼືອທາງດ້ານກົດໝາຍ ດັ່ງນີ້: ກົມສົ່ງເສີມລະບົບຍຸຕິທຳ ພາຍໃຕ້ກະຊວງຍຸຕິທຳ ແລະ ຢູ່ທີ່ຂັ້ນແຂວງຕ່າງໆ. ໜ່ວຍງານສົ່ງເສີມຄວາມຍຸຕິທຳຂັ້ນທ້ອງຖິ່ນ ຢູ່ຂັ້ນເມືອງ, ຂັ້ນເທດສະບານ ແລະ ຂັ້ນນະຄອນ. ບັນດາຫ້ອງການຊ່ວຍເຫຼືອທາງດ້ານກົດໝາຍຂອງສະພາທະນາຍຄວາມລາວ, ສະຫະພັນແມ່ຍິງລາວ, ການຈັດຕັ້ງອື່ນໆ ເຊັ່ນ ຄລີນິກກົດໝາຍທີ່ດຳເນີນງານໂດຍບັນດາອົງການ ຫຼື ບັນດາສະຖາບັນ. ບັນດາການຈັດຕັ້ງທີ່ໃຫ້ການຊ່ວຍເຫຼືອທາງດ້ານກົດໝາຍ ໄດ້ຮັບສ້າງຕັ້ງໃນບັນດາເມືອງ ແລະ ບັນດາຕົວເມືອງ. ຍັງມີບັນດາການຈັດຕັ້ງທີ່ໃຫ້ການຊ່ວຍເຫຼືອທາງດ້ານກົດໝາຍ ທີ່ກຳລັງໄດ້ຮັບການສ້າງຕັ້ງຂຶ້ນໃໝ່ໃນທຸກແຂວງ. ນັ້ນກໍເພື່ອປະຊາຊົນລາວສາມາດເຂົ້າເຖິງການບໍລິການຊ່ວຍເຫຼືອທາງດ້ານກົດໝາຍໃຫ້ຫຼາຍຂຶ້ນ. ການໃຫ້ບໍລິການຊ່ວຍເຫຼືອທາງດ້ານກົດໝາຍປະກອບດ້ວຍ ຂໍ້ມູນຂ່າວສານກ່ຽວກັບກົດໝາຍຕ່າງໆ, ການໃຫ້ຄຳປຶກສາທາງດ້ານກົດໝາຍ, ການໃຫ້ການຊ່ວຍເຫຼືອໃນການຮ່າງເອກະສານທາງດ້ານກົດໝາຍ ເຊັ່ນ ຄຳຮ້ອງຟ້ອງ, ຄຳແກ້ຟ້ອງ, ພິໄນກຳ, ການຕາງໜ້າທາງດ້ານກົດໝາຍໂດຍທະນາຍຄວາມທີ່ໄດ້ຮັບການແຕ່ງຕັ້ງເພື່ອດຳເນີນຄະດີທາງດ້ານກົດໝາຍ. ການຊ່ວຍເຫຼືອທາງດ້ານກົດໝາຍ ເປັນພຽງໜຶ່ງວິທີຊຶ່ງລັດຖະບານກຳລັງດຳເນີນການ ເພື່ອປັບປຸງການເຂົ້າເຖິງຄວາມຍຸຕິທຳໃຫ້ແກ່ປະຊາຊົນຢູ່ປະເທດລາວ. ຖ້າຫາກທ່ານຕ້ອງການການຊ່ວຍເຫຼືອທາງດ້ານກົດໝາຍ ຫຼື ທ່ານຕ້ອງການຢາກຈະຮຽນຮູ້ເພີ່ມເຕີມກ່ຽວກັບການຊ່ວຍເຫຼືອທາງດ້ານກົດໝາຍ, ທ່ານສາມາດຕິດຕໍ່ມາຍັງ